ນີ້ໃຫ້ເບິ່ງ ໂຕນີ້ໃຫຍ່ ໂຕໃຫຍ່ທີ່ສຸດ ປູພູ ພຸ້ນນະ ເບິ່ງກ້າມບັກໃຫຍ່ໆ ໂຕແດງໆ ໂອ້ຍ ຊິໜີບຂ້ອຍເດ້. ສະບາຍດີທຸກຄົນ ພົບເຈີກັບສາວລາວຄືເກົ່າເນາະ. ມື້ນີ້ສາວລາວຈະພາທຸກຄົນລົງທົ່ງລົງທ່າເນາະ ມາຫາເລັມເບິ່ງອີ່ປູນາເນາະທຸກຄົນ ວ່າຊິໄດ້ບໍ່ ຊິມີບໍ່ ເພາະວ່າກະດົນແລ້ວເນາະ ຜູ້ໃດກະມາຫາກົ່ນມາຫາຂຸດເນາະ ກະບໍ່ແນ່ໃຈວ່າຊິເຫຼືອໃຫ້ສາວລາວຈັກໂຕ ເພາະວ່າມື້ນີ້ເປັນວັນສິນເນາະ ເນື່ອງຈາກມື້ນີ້ເປັນວັນສິນວັນພະ ບໍ່ໄດ້ໄປເຮັດງານ ເພາະວ່າສາງເຂົ້າເຂົາເຈົ້າປິດເນາະ ເຂົາເຈົ້າຢຸດວັນສິນທຸກໆວັນສິນເລີຍ. ເພາະສະນັ້ນມື້ນີ້ສາວລາວຈຶ່ງຈະມາຫາເມນູໂປດເນາະ ເມນູໂປດ ມາຫາອີ່ປູນາໄປເອົາໄວ້ໃສ່ລາບເທົາເນາະ. ສາວລາວຄຶດຢາກລາບເທົາ ຄຶດວ່າເອົາອີ່ປູນີ້ປົ່ນໃສ່ເນາະ ເຮັດປົ່ນໃສ່ລາບເທົາຄືຊິແຊບ ພີ່ນ້ອງວ່າບໍ່? ໄປ ບັດນີ້ ຕອນນີ້ສາວລາວກະຂີ່ລົດມາຮອດນາແລ້ວແຫຼະນີ້ ມາກັບສາເລັງ ມາຄົນດຽວເນາະ. ເບົາກຸງກັບນ້ອງອອດກ້າກະພາກັນໄປເອົາໄກ່ໄປຊ້ອມເນາະ ເອົາໄກ່ຕີໄປຊ້ອມ. ຊ່ວງນີ້ກຳລັງພາກັນຮິດໄກ່ຕີ ກຳລັງພາກັນບ່າໄກ່ຕີແຮງເນາະ. ໄປ ບັດນີ້ສາວລາວຈະລົງທົ່ງແລ້ວເດີ ນັ້ນ ສຽມກັບຄຸ ຄຸດຳກັບສຽມ. ໄປ ບັດນີ້ລຸຍ ໄປເບິ່ງວ່າຊິໄດ້ຈັກໂຕເນາະ ໄປລຸ້ນເບິ່ງນຳກັນ. ມາທຸກຄົນ ໂຕແລກນະ ເຫັນແລ້ວໂຕໜຶ່ງທຸກຄົນ ນີ້ ປູນາ ປູ ຍັງມີຫຼົງເຫຼືອໃຫ້ຢູ່ເດີ. ນັ້ນ ໃສ່ລະ ໃສ່ລະ ອອກໄມ່ຍອມ ແຕ່ວ່າໂຕບໍ່ຄ່ອຍໃຫຍ່ທຸກຄົນ. ນີ້ ຫຼົງເຫຼືອໃຫ້ຢູ່ນະ. ໂອ້ ໂຕເຖິກເນາະ ປູເຖິກ ທໍ່ 2 ນິ້ວນີ້ແຫຼະ. ມາເບິ່ງໂຕທີສອງທຸກຄົນ ນີ້ ໂອ້ ຢູ່ບໍ່ເລິກທຸກຄົນ ຢູ່ ອຸ້ຍ ໄດ້ສັບບໍ່ວະ ຢູ່ບໍ່ເລິກ. ນີ້ ໂຕນ້ອຍໆກະເອົາ ເພາະວ່າຊ່ວງນີ້ມັນດີເນາະ. ໂອ້ ໄດ້ສັບແກະໜ້ອຍໜຶ່ງນີ້. ຖືໂອກາດວັນຢຸດເນາະ ຖືໂອກາດວັນຢຸດມາລົງທົ່ງລົງທ່າຫາອີ່ປູ. ທຸກຄົນ ໄດ້ສອງໂຕລະ ໃຫ້ເບິ່ງພາບບັນຍາກາດທົ່ງໄຮ່ທົ່ງນາກ່ອນ ຍ້ອນອະດີດໄປເມື່ອປີທີ່ແລ້ວເນາະ ທີ່ສາວລາວຍັງລ້ຽງຄວາຍຢູ່ເນາະ. ຄຶດຮອດຢູ່ເດ້ທຸກຄົນ ຄຶດຮອດອະດີດທີ່ສາວລາວຍັງເປັນເດັກລ້ຽງຄວາຍຢູ່. ຕອນນີ້ຂາຍອອກໝົດແລ້ວເນາະ ບໍ່ມີເວລາເບິ່ງແຍງ. ອີກຢ່າງໜຶ່ງ ລາຄາງົວລາຄາຄວາຍກະຕົກຄັກຕົກແນ່ ຖືກຄັກຖືກແນ່ເນາະ ກະເລີຍຂາຍອອກເນາະ ຂາຍອອກແລ້ວກະຫາເຮັດແນວໃໝ່ເນາະ ຫາເຮັດວຽກເຮັດງານ ເຮັດອາຊີບໃໝ່ ອາຊີບເກົ່າຫັ້ນແຫຼະທຸກຄົນ ຂັບລົດຄືເກົ່າເນາະ ແຕ່ວ່າບໍ່ໄດ້ລ້ຽງຄວາຍຄືເກົ່າເທົ່ານັ້ນລະ. ນີ້ເບິ່ງ ໃຫ້ເບິ່ງ ປາດ ມີແຕ່ຮອຍຄົນຂຸດປູນາໝຸ່ນເອເລໝົດເລີຍ. ໄປ ບັດນີ້ເຮົາກະລຸຍໄດ້ທໍ່ໃດເອົາທໍ່ນັ້ນເນາະ. ຕອນນີ້ກະເວລາ 9 ໂມງ 42 ນາທີເນາະ 9 ໂມງ 42 ນາທີ. ມື້ນີ້ປູ່ກັບຍ່າກະບໍ່ໄດ້ກຣີດຢາງເລີຍ ບໍ່ໄດ້ມາຢອດນ້ຳກົດເນາະ ມື້ນີ້ເພິ່ນໄປເຮືອນງານ. ໂອເຄ ເຮົາກະລົງທົ່ງລົງທ່າຫາແນວຢູ່ແນວກິນນີ້ແຫຼະ ຕາມທຳມະຊາດ ຕາມອັດທະຍາໄສຂອງສາວລາວເນາະ. ໄປ ບັດນີ້ ໂຕທີສາມ ໄດ້ແລ້ວໂຕທີສາມ ໂຕບໍ່ໃຫຍ່ ແຕ່ມັນທຸກໂຕ ໂຕນ້ອຍແຕ່ມັນ. ໄກ່ກະເຄຍວ່າຊັ້ນ ໄກ່ເຄຍ ເຄຍ ບໍ່ຄ່ອຍເຫັນຫູປານໃດ. ໃສ່ລະ ປູ ນີ້ ໂອ້ ໂຕແມ່ ໂອ້ຍ ປູແມ່ ພີ່ນ້ອງ ນີ້ ມັນກະຢາກອຶດແດ່ແລ້ວເນາະພີ່ນ້ອງ ຊ່ວງນີ້ ເພາະວ່າຜູ້ໃດກະມາຫາຂຸດມາຫາກົນ. ຫັ້ນ ໂຕແມ່ ຕົວແລກ ນີ້ ໄດ້ສອງ ສີ່ ໄດ້ຫ້າໂຕແລ້ວທຸກຄົນ. ພຸ້ນນະ ເຫັນບໍ່ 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 ເຫັນປູນາບໍ່ນາ? ນີ້ ໃຫ້ເບິ່ງ ໂຕນີ້ໃຫຍ່ ໂຕໃຫຍ່ທີ່ສຸດພຸ້ນ. ໂອ້ ແຕ່ວ່າເປັນໂຕຜູ້ເນາະ ປູຜູ້ ພຸ້ນນະ. ເບິ່ງກ້າມບັກໃຫຍ່ໆ ໂຕແດງໆ. ໂອ້ຍ ຊິໜີບຂ້ອຍເດ້. ທຸກຄົນ ໃຫ້ເບິ່ງ ພໍ່ປານເອົາລົດມາໄຖ ຂຸດແຕ່ແຖວນີ້ແຫຼະ ແຖວຮົ່ມນີ້ແຫຼະທຸກຄົນ. ຮູຫຼາຍໆ ຮູຕິດໆໆກັນໄປ ແລ້ວກະຢູ່ບໍ່ເລິກພ້ອມເນາະ ເພາະວ່າດິນຊຸ່ມ ມັນເປັນດິນໜຽວນຳເນາະ. ໂອ້ຍ ໄດ້ຫຼາຍເຕີບທຸກຄົນ ຕາສະອອນພຸ້ນນະ. ຜົນງານມື້ນີ້ ຜົນງານວັນນີ້ ພຸ້ນ ມາຄົນດຽວ ກະໝານຄົນດຽວ. ເບິ່ງ ປູນາມີແຕ່ໂຕມັນໆ ທຸກຄົນ ໂຕນ້ອຍ ໂຕບໍ່ຄ່ອຍໃຫຍ່ປານໃດ ໂຕນ້ອຍໂຕໃຫຍ່ປະປົນກັນນັ້ນແຫຼະ ແຕ່ກະມັນທຸກໂຕເນາະ ໝັ້ນໃຈວ່າມັນທຸກໂຕ. ມື້ແລງຊິໄປຕະຫຼາດເນາະ ໄປຫາຊື້ເທົາມາລາບເນາະ ເຮັດໃສ່ລາບເທົານີ້ແຫຼະ. ແລ້ວກະຊິເຮັດອີ່ຫຍັງກິນແດ່ ອູ້ ຊິເຮັດອີ່ຫຍັງກິນແດ່ ດຽວຄ່ອຍວ່າອີກເທື່ອໜຶ່ງ ຍາມມື້ແລງ. ຕອນນີ້ເມື່ອຍແຮງທຸກຄົນ ດຽວໃຫ້ເບິ່ງມືພຸ້ນນະ ມືຈົນຫ່ຽວໝົດ ມີແຕ່ຂີ້ຕົມ. ໄປ 11 ໂມງລະ ມາຂຸດປະມານຊົ່ວໂມງກວ່າໆເນາະ ໄດ້ຫຼາຍເຕີບຢູ່ ໄດ້ປະມານຈັກໂຕ ດຽວເມືອນັບຢູ່ເຮືອນ. ໄປ ດຽວນີ້ເຮົາເມືອຫາກິນເຂົ້າ ເມືອນັບວ່າໄດ້ຈັກໂຕ ມື້ນີ້ຜົນງານສາວລາວຄົນດຽວ ຢູ່ກາງທົ່ງ. ວັນຢຸດເຮົາກະຫາເຮັດກິດຈະກຳເນາະ ຫາແນວຢູ່ແນວກິນ ຄົນດຽວກະມ່ວນຄົນດຽວຄືເກົ່າທຸກຄົນ. ໄປ ເຂົ້າເມືອລະທຸກຄົນ ເມືອນັບອີ່ປູນຳກັນຢູ່ເຮືອນເນາະ ວ່າສາວລາວຈະໄດ້ຈັກໂຕ. ພໍ່ແມ່ພີ່ນ້ອງວ່າສາວລາວຈະໄດ້ຈັກໂຕ ຄິດວ່າ ກະບໍ່ຖືກເນາະ. ໄປ ເມືອນັບນຳກັນ. ນັບເບິ່ງກ່ອນ ໄດ້ຈັກໂຕ. ໂອ້ ໄດ້ຮອດ 100 ເສີຍ ໄດ້ 100 ໂຕ. ຜົນງານມື້ນີ້ໄດ້ 100 ໂຕ. ຍັງຫາເທົາບາດນີ້ ເທົາຊິຫາຢູ່ໃສວະ? 100 ໂຕ. ອ່ະ ທຸກຄົນ ໄປກົນຄາວດຽວກໍໄດ້ 100 ໂຕ. ປະມານຊົ່ວໂມງເຄິ່ງນີ້ແຫຼະ ໄປກົນເອົາຢ່າງດຽວ ບໍ່ມີຜູ້ໃດໄປຍາດເນາະ. ອ່ະ ທຸກຄົນ ດຽວສາວລາວຂໍຕົວລາທຸກຄົນໄປກ່ອນ ໄປຫາອາບນ້ຳກ່ອນເນາະ ຕອນນີ້ເປື້ອນແລ້ວກະຮ້ອນທີ່ສຸດ. ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.